ຳລັບຕອນນີ້ ອາເລັກ ແລ້ວກໍເອ ແມ່ນ ພວກເຮົາຢູ່ທີ່ງານຄອນເສີດ ດາ ເອນໂດຟິນ ເນາະ ເຊິ່ງມາກັບແບັກດຣອບຂອງພວກເຮົາ ເປັບຊີ. ແນ່ນອນ ມື້ນີ້ມີຄຳຖາມເດັດໆ ມ່ວນໆ ມັນໆ ແມ່ນບໍ່? ແມ່ນ. ເອ ພ້ອມບໍ່? ເອ ພ້ອມທີ່ຈະຊອກ. ຮີບໄປກ່ອນຊະ ກ່ອນເຂົາເຈົ້າຊິເຂົ້າໄປໃນກ່ອນ. ໄປ ໄປ ລຸຍເລີຍ ລຸຍເລີຍ. ສະບາຍດີ. ໂອ້ຍເນາະ ເຈີຄົນງາມຄົນດັງຂອງພວກເຮົາ ຕ້ອງຖາມກັນກ່ອນເດ້ ມິສເຕີບັດເນາະ. ມິສເຕີຜິງ ຢາກຖາມເຈົ້າກ່ອນວ່າ ເຈົ້າມີຮັກຄັ້ງແລກນີ້ຕອນອາຍຸຈັກປີ? ຮັກຄັ້ງແລກ ຢ່າຕົວະ. ຕິກຕອກ ຕິກຕອກ. ຄືແບບຍ້ອນໄປຫຼາຍປີ ກໍຊິຢູ່ປະມານ ມ.1 ມ.2 ມ.3 ປະມານນີ້ແຫຼະ ມັດທະຍົມຕົ້ນມາສຶກສາ. ໂອ້ ຕອນນີ້ແຫຼະ ເຫັນໜ້າອ້າຍອາເລັກແລ້ວຮູ້ສຶກຕົກຫຼຸມລັກ. ເອີຍ ປະມານຕອນນັ້ນເຂົ້າວົງການໃໝ່ໆເລີຍ ປະມານ 18 ປີແຫຼະ. First love ຕອນທຳອິດກະຊິປະມານ ມ.1 ມ.2 ປະມານນີ້. ມ.2 ບໍ່ຕ້ອງຢ້ານພໍ່ແມ່ເບິ່ງ ຕອບມາໂລດ. ມ.7 ມ.7 ແມ່ ມ.7 ເດີແມ່ເດີ. ແນ່ໃຈວ່າ ມ.7 ບໍ່ນ້ອຍກໍໜັກອີກ. ແທ້ບໍ່? ມ.7 ໄກໆ ນັ້ນບໍ່ແມ່ນຮັກແທ້. ຮັກຄັ້ງທຳອິດຫວາ ຕອນອາຍຸ 10 ປີເນາະ. 10 ປີ. ເປັນຫຍັງຄືວ່າມາຮັກແຕ່ນ້ອຍແທ້? ມັນເປັນຄວາມຮັກແບບເດັກນ້ອຍເດ້ ໄປຮຽນນຳກັນ. ຖາມກໍຄືວ່າ ສົມມຸດວ່າຊິພາດາ ເອນໂດຟິນໄປກິນເຂົ້າ ຢາກແນະນຳເມນູຫຍັງໃຫ້ດາ ເອນໂດຟິນກິນ? ບໍ່ ສຸຜິງຂໍແນະນຳເປັນອາຫານທາງພາກເໜືອ ກໍຊິເປັນເອາະຫຼາມ ເພາະມັນກໍເປັນອີ່ຫຍັງທີ່ຄ່ອນຂ້າງຈະຫາກິນຍາກແມ່ນບໍ່ລະເນາະ. ແມ່ນໆ ແລ້ວກໍເປັນອາຫານທີ່ປຸງແຕ່ງຫຼາຍຂັ້ນຕອນ ມັນກໍຊິແຊບ ໄດ້ລົດຊາດແບບລາວໆເຮົາ. ເປັນຂອງຍາກໆ ວ່າຊັ້ນຊະ. ຊິແນະນຳແກງໜໍ່ໄມ້. ດູຖາເປັນຄົນທີ່ເຮັດແກງໜໍ່ໄມ້ແຊບເດີດາ. ເອາະຫຼາມຊະ ເພາະວ່າແມ່ຫັ້ນເປັນຄົນໄທເມືອງຫຼວງ ລະຢາກແນະນຳເອາະຫຼາມ ເພາະວ່າແມ່ລາວເຮັດແຊບ ແຕ່ອັນນີ້ບໍ່ມີສະກິວການເຮັດຂອງກິນເລີຍ. ມີໜ້າທີ່ກິນຢ່າງດຽວ. ຖືກ. ອັນແນ່ຊະ ນ້ຳຝົນໄດ້ພາດາ ເອນໂດຟິນໄປທ່ຽວ ຈະແນະນຳສະຖານທີ່ໃດ? ຈະພາລາວໄປຫຼິ້ນວັງວຽງ. ໂດຍ ຫຼິ້ນວັງວຽງ. ປີນພູປີນຜາ. ຍ້ອນນ້ຳຝົນຢາກໄປ. ຂອບໃຈຝົນ. ເປັນຈັ່ງໃດເອ? ມ່ວນ ມັນ ມ່ວນ ເມື່ອຍ. ຄືວ່າຮ້ອງໄດ້ຄົບທຸກເພງເລີຍ. ເອຮ້ອງໄດ້ທຸກເພງເລີຍ. ແມ່ນບໍ່? ທຳອິດຄືວ່າ ໂอ๊ຍ ປວດຂາ ປວດຂາ ເຂົ້າໄປຄືບໍ່ເຫັນຊິຈົ່ມ. ເອຍົກເບິດເພງໃຫ້ແຟນຄລັບ ຂອງແທ້ນີ້ນະ. ບັດນີ້ໄດ້ຍິນວ່າເອຊິມີຫຍັງຕໍ່ພິເສດ? ເອມີຕໍ່ພິເສດກໍຄືແບບເອຈະສອນແຕ່ງໜ້າຮາໂລວີນຜີແບບງາມໆ ແບບເຊັກຊີເຊັກຊີ ໄປຫຼອກຜູ້ຊາຍ. ສະແດງວ່າຜີທີ່ວ່າໄດ້ເຫຍື່ອ. ແມ່ນ ຖືກຕ້ອງແລ້ວ. ໜ້າສົນໃຈແມ່ນບໍ່? ໂອເຄ ຊັ້ນຕໍ່ໄປນີ້. ແມ່ນ ຕໍ່ໄປນີ້ເລີຍ ແຕ່ວ່າຕໍ່ໄປນີ້ພວກເຮົາຊິໄປເຕັ້ນກັນຄືນ. ແມ່ນ ຍັງບໍ່ຈະ ຍັງບໍ່ສະໃຈ. ໄປກ່ອນເດີ. ໄປ. ດຽວບໍ່ທັນ. ເປັນຈັ່ງໃດກັບງານຄອນເສີດດາ ເອນໂດຟິນ ທັງມ່ວນທັງມັນ ສຸດຍອດໄປເລີຍ. ຖ້າໃຜບໍ່ໄດ້ໄປນີ້ກໍຕ້ອງເສຍໃຈ. ແກ້ງຊາເຮົາມີພາບບັນຍາກາດແບບເອັກຄລູຊີບມາຝາກກັນເລີຍ. ຄືວ່າງານດານີ້ ຊູໂມ່ຮ້ອງໄດ້ທຸກເພງ ເພງໃດມາຊູໂມ່ຮ້ອງໄດ້ເບິດ. ເອກໍຄືກັນ. ມາ ແຕ່ວ່າຕອນນີ້ພວກເຮົາຈະມາແຕ່ງໜ້າວັນຮາໂລວີນ ແບບວ່າແຕ່ງໜ້າຜີຕ້ອນຮັບວັນຮາໂລວີນໃຫ້ຫຼາຍໆຄົນໄດ້ເບິ່ງກັນ. ຢ່າເອີ້ນວ່າສອນແຕ່ງໜ້າຊະ ເອີ້ນວ່າແຕ່ງໜ້າໃຫ້ເບິ່ງ ເພາະວ່າພວກເຮົາກະແຕ່ງບໍ່ໄດ້ຊຳນານຫຍັງຫຼາຍ. ແມ່ນ ເກັ່ງຫຼາຍ ແຕ່ວ່າຢາກແບບເປັນຜີຈັ່ງຊີ້. ຊິເປັນຈັ່ງໃດໄປເບິ່ງກັນເລີຍເດີ. ແລະສຳລັບໃຜທີ່ວ່າແຕ່ງໜ້າຜີຕ້ອນຮັບວັນຮາໂລວີນ ກໍສາມາດສົ່ງມາໂຊໝູ່ໆໄດ້ຢູ່ທີ່ກ້ອງວິດີໂອແກ້ງຊ່າພວກເຮົາເລີຍເດີ້. ແລະຖ້າວ່າຮູບຜູ້ໃດຖືກໃຈທີມງານ ຮັບໄປເລີຍກະເປົາງາມໆຈາກທາງເປັບຊີ. ຢ່າລືມສົ່ງເຂົ້າມາຫຼາຍໆເດີ້.